ທ່ານຜູ້ຊົມ, ກັບເຂົ້າມາສູ່ໄລຍະທີສອງ, ໄລຍະສົນທະນາທຳ. ຫົວຂໍ້ທີ່ເຮົາສົນທະນາໃນມື້ນີ້ຕໍ່ຈາກເທບທີ່ແລ້ວ. ເທບທີ່ແລ້ວເຮົາໄດ້ລົງເລິກກ່ຽວກັບເວລາຂອງປອດ ແລະ ລຳໄສ້ໃຫຍ່, ແຕ່ມື້ນີ້ເຮົາຈະມາລົງເລິກກ່ຽວກັບເວລາຂອງກະເພາະອາຫານ ແລະ ມ້າມ. ເຊິ່ງຕອນນີ້ແມ່ຄຸນດີ ຈັນທະຈັກ ຢູ່ກັບລາຍການຂອງພວກເຮົາແລ້ວ. ສະບາຍດີ. ໂດຍ ສະບາຍດີ. ສະບາຍດີທ່ານຜູ້ຊົມ. ໂດຍ ມື້ນີ້ເຮົາຢາກມາລົງເລິກຫົວຂໍ້ກ່ຽວກັບເວລາຂອງກະເພາະອາຫານ ແລະ ມ້າມ. ໂດຍ ຈະມີສ່ວນສຳຄັນແນວໃດ ແລ້ວກະເວລາມັນມີ ເຮົາຈັດການແບບໃດຈັ່ງຊີ້? ໂດຍ ຖືວ່າໄລຍະເວລາຂອງກະເພາະອາຫານ ແລະ ມ້າມນີ້ ຈະຕໍ່ຫຼັງຈາກເວລາຂອງລຳໄສ້ໃຫຍ່. ໂອ້ ເນາະ. ໂດຍ ລຳໄສ້ໃຫຍ່ນີ້ຖືວ່າເປັນຊ່ວງທີ່ເອົາພິດອອກ. ໂດຍ ແປວ່າເຮົາຈະເອົາອອກທັງໝົດແລ້ວ ເຮົາຈະເອົາຂອງໃໝ່ເຂົ້າ. ໂດຍ ແລ້ວພໍດີມັນຊ່ວງຕໍ່ກັນເລີຍ ຄືເວລາ 7 ໂມງເຊົ້າ ຮອດ 9 ໂມງ, 7 ໂມງຫາ 9 ໂມງເຊົ້າ. ໂດຍ ອັນນີ້ເປັນເວລາຂອງກະເພາະອາຫານ. ໂດຍ ຊຶ່ງພະລັງງານ ຫຼືວ່າພະລັງລົມປານນະ ໂດຍ ຈະເຂົ້າມາຊ່ວຍກະເພາະອາຫານ. ໂດຍ ຈະເຮັດໃຫ້ກະເພາະອາຫານໄລຍະນີ້ເຮັດວຽກໄດ້ດີ. ໂດຍ ໄດ້ດີເນາະ. ແລະ ສະນັ້ນແຫຼະ ຊ່ວງນີ້ຄວນກິນອາຫານເຊົ້າເນາະ. ຄວນກິນອາຫານເຊົ້າ ແລະ ກໍເປັນອາຫານເຊົ້າທີ່ມີທາດຄົບ ມີສານອາຫານຄົບ. ເພິ່ນເອີ້ນວ່າຄົບຫ້າໝູ່. ໂດຍ ເນາະ. ເພາະວ່າຫຍັງ? ເພາະວ່າອາຫານຄາບນີ້ນີ້ນະ ບາງຄົນກໍຈະຖືເບົາ. ໂດຍ ແມ່ນບໍ່? ແມ່ນ, ບາງຄົນແບບວ່າຕື່ນມາແລ້ວ ໂອ້ ບໍ່ມີເວລາແລ້ວ ຕື່ນມາໄປເລີຍ ແລ້ວບໍ່ກິນອາຫານເຊົ້າເນາະ. ໂດຍ ນັ້ນແຫຼະ ແຕ່ວ່າເສຍໂອກາດ ເພາະວ່າກະເພາະອາຫານຊ່ວງນີ້ ເຂົາພ້ອມທີ່ຈະເຮັດວຽກ. ໂດຍ ແລ້ວລະຖ້າເຮົາພາດອາຫານຄາບນີ້ ກໍຈະສົ່ງຜົນກະທົບໃຫ້ກັບລະບົບຕໍ່ໄປອີກເດ້. ໂດຍ ແລ້ວມັນຈະມັກເກີດມີໂລກກະເພາະອາຫານ, ໂລກຫົວໃຈ. ໂອ້ ນະ ຕາມມາຫາກັນເນາະ. ມັນຕາມໄປເດ້ ເພາະວ່າຫົວໃຈນີ້ ມັນຕ້ອງການພະລັງງານທີ່ຈະໄປບີບເລືອດ ແລະ ຖ້າເຮົາບໍ່ໄດ້ກິນອາຫານເຊົ້າ ບໍ່ໄດ້ສານອາຫານ ພະລັງງານກໍບໍ່ມີ. ແຮງກໍຊິໄປບີບເລືອດຂຶ້ນໄປຫາສະໝອງກໍບໍ່ໄດ້. ສະນັ້ນແຫຼະ ຊ່ວງນີ້ ອັນນີ້ແຫຼະ ຍັງຄ່ອຍພາໃຫ້ເກີດໂລກຫົວໃຈ ເກີດຄວາມດັນ. ໂດຍ ສະນັ້ນແຫຼະ ເວລາຂອງກະເພາະອາຫານນີ້ ເປັນເວລາທີ່ສຳຄັນທີ່ຈະສົ່ງຜົນໄປຫາລະບົບອື່ນໄດ້ຫຼາຍ ໄດ້ຫຼາຍກວ່າໝູ່ເນາະ ເພາະວ່າ ແມ່ນ ມັນເປັນສິ່ງທີ່ວ່າເຮົາເອົາມາທົດແທນເນາະ ແມ່ນ ທີ່ວ່າເຮົາອັນນັ້ນ ແມ່ນ ອອກໄປແລ້ວເນາະ ຖ່າຍເທອອກໄປ. ແມ່ນ ລະບົບນີ້ຄືຄັນຈະເວົ້າລະເປັນທາດດິນ ທາດດິນ ຖ້າຢູ່ໃນລະບົບຮ່າງກາຍເຮົານີ້ ຖ້າເຮົາເຕີມນະ ເຮົາຕ້ອງເຕີມທາດດິນ. ໂດຍ ເຕີມທາດນ້ຳ ເຕີມທາດໄຟນີ້ ເຮົາຕ້ອງໄດ້ລະວັງ. ໂດຍ ແຕ່ເຕີມນີ້ມັນເຕີມນີ້ແມ່ນທາດດິນນີ້ເຫັນໄດ້ຊັດໆເລີຍ ເພາະວ່າເຮົາຈະກິນອາຫານເຂົ້າໄປ ອາຫານທີ່ເຮົາກິນ ທີ່ເປັນຜັກ ເປັນໝາກໄມ້ ເປັນອີ່ສັງ ກໍເກີດຈາກດິນນີ້ແຫຼະ ກໍເອົາໄດ້ມາຈາກ ໂດຍ ທາດດິນນີ້ແຫຼະເນາະ. ສະນັ້ນແຫຼະ ເວລາທີ່ຖ້າເຮົາບໍ່ກິນອາຫານເຊົ້ານະ ໂດຍ ມ້າມກໍຈະບໍ່ສາມາດຈະໄປເກັບພະລັງສຳລອງໄວ້. ໂອ້ ໂດຍ ມ້າມ ເວລາມ້າມ ເພາະວ່າຕໍ່ໄປນີ້ຈະເປັນເວລາຂອງມ້າມເດ້. ໂດຍ ຖ້າເຮົາບໍ່ກິນອາຫານເຊົ້າ ແລ້ວມ້າມກໍຈະບໍ່ມີພະລັງສຳລອງ ໂດຍ ທີ່ຈະໄປເກັບເນາະ. ຊຶ່ງອາຫານເຊົ້າທີ່ວ່ານີ້ນະ ຕ້ອງເປັນອາຫານເຊົ້າທີ່ມີສານອາຫານສົມບູນເນາະ ບໍ່ແມ່ນວ່າຈະມີແຕ່ກາເຟ. ໂດຍ ບໍ່ແມ່ນຈະມີແຕ່ຄຸກກີ້ເນາະ. ຖ້າເຮົາກິນແບບນັ້ນນະ ມັນຈະບໍ່ໄດ້ອັນນ່າ ສານເນາະ. ຄົບຫ້າໝູ່ມີຫຍັງ? ມີແຕ່ແປ້ງ ມີແຕ່ແປ້ງກັບຫຍັງທີ່ຢູ່ກັບກາເຟນະ. ໂດຍ ມັນຈະມີນ້ຳຕານ ແມ່ນບໍ່? ແລະ ສະນັ້ນແຫຼະ ສານຕ່າງໆທີ່ຮ່າງກາຍເຮົາຕ້ອງການນະ ບໍ່ມີເທົ່າຫັ້ນເນາະ. ສະນັ້ນແຫຼະ ອາຫານຄາບນີ້ຈຶ່ງຖືວ່າເປັນອາຫານທີ່ພ້ອມທີ່ຈະເຮັດໃຫ້ຮ່າງກາຍເຮົາຢູ່ໄດ້. ໂດຍ ຊຶ່ງຄວາມຈິງແລ້ວ ຢູ່ໃນຄຳສອນຂອງພະພຸດທະເຈົ້ານີ້ ເພິ່ນເນັ້ນໃຫ້ກິນອາຫານຊ່ວງເຊົ້າ ແລ້ວຊ່ວງແລງບໍ່ມີເນາະ. ເພິ່ນຍັງຄ່ອຍວ່າ ຫຼັງທ່ຽງນີ້ຫ້າມສັນແມ່ນບໍ່? ໂດຍ ນີ້ແຫຼະ ອັນນີ້ເປັນໄປຕາມອັນນ່າ ຄຳສອນຂອງພະພຸດທະເຈົ້າເລີຍ ເພາະວ່າເວລາທີ່ເພິ່ນນອນ ເພິ່ນກໍຈະນອນປະມານ 3-4 ຊົ່ວໂມງແລ້ວ ແລ້ວເພິ່ນກໍລຸກມາແຕ່ເດິກ ນີ້ເຫັນບໍ່? ໂດຍ ອັນນີ້ທີ່ເຮົາກໍເວລາເວົ້າອາຫານ ເວລາຂອງປອດກໍເປັນເວລາເດິກໆ ນັ້ນເປັນໄປຕາມຄຳສອນຂອງພະພຸດທະເຈົ້າເລີຍ. ຖ້າວ່າອາຫານເຊົ້າມີພິດ ໂດຍ ຖ້າເຮົາກິນກາເຟ ກາເຟນີ້ມີຫຍັງ? ມີສານຄາເຟອີນເນາະ ບາງເທື່ອກໍຈະເປັນປະໂຫຍດ ແຕ່ບາງເທື່ອກໍຈະເຮັດໃຫ້ເກີດກົດຫຼາຍເນາະ. ນັ້ນນະ ອາຫານທີ່ພວກເຮົາກິນໄປຄວນເປັນອາຫານທີ່ດີ ຖ້າເປັນອາຫານມີພິດ ມ້າມກໍຈະໄດ້ຮັບພິດ. ໂດຍ ມັນຈະຕໍ່ເນື່ອງໄປເລີຍ ມັນຕໍ່ເນື່ອງກັນເລີຍເນາະ ກັບອັນ ແມ່ນ ໄລຍະເວລາ. ແລ້ວຖ້າອາຫານທີ່ພວກເຮົາກິນໄປ ໄປເນັ້ນກ່ຽວກັບເລື່ອງເນື້ອສັດບໍ ຫຼືວ່າເປັນພວກທີ່ຍ່ອຍຍາກບໍ ມັນຈະເຮັດໃຫ້ເລືອດເປັນກົດບາດນີ້. ໂອ້ ມັນຈະເຮັດໃຫ້ເປັນກົດຢູ່ໃນເລືອດ. ແລ້ວຖ້າວ່າເວລາເຮົາກິນເຂົ້ານະ ຕ້ອງຫຍ້ຳໃຫ້ແຫຼກ ຕ້ອງຫຍ້ຳໃຫ້ແຫຼກ ຕ້ອງຄ້ຽວໃຫ້ລະອຽດ ເພິ່ນເອີ້ນນະ. ໂດຍ ກິນຊ້າບໍ່ເປັນຫຍັງ ຄ່ອຍກິນ ເພາະວ່າຫຍັງ ຢູ່ໃນປາກເຮົານີ້ ນ້ຳຍ່ອຍຈະເປັນດ່າງ ນ້ຳຍ່ອຍຈະເປັນດ່າງ ແລ້ວລົງໄປໃນກະເພາະຈະເປັນກົດ. ໂອ້ ສະນັ້ນຖ້າເຮົາຫຍ້ຳແບບບໍ່ລະອຽດປານໃດ ແລະ ຄວາມເປັນດ່າງກໍບໍ່ສູງປານໃດ. ໂດຍ ບັດລົງໄປຮອດກະເພາະກໍຈະມີກົດສູງ. ໂດຍ ນີ້ແຫຼະ ຈັ່ງຄ່ອຍວ່າເປັນຄາບອັນນ່າ ເປັນຄາບອາຫານທີ່ສຳຄັນ ແລະ ໂດຍ ຄວນກິນໃຫ້ລະອຽດ ແລະ ຄວນກິນໃຫ້ມີສານອາຫານສົມບູນເນາະ. ເພາະວ່າເວລາກິນນີ້ນະ ຖ້າຈະໃຫ້ດີນີ້ ຕ້ອງກິນອັນນ່າ ຜັກ ໝາກໄມ້ໄປກ່ອນ. ໂດຍ ເນາະ ຜັກ ໝາກໄມ້ ພວກນີ້ນີ້ຈະມີເອນຊາຍເນາະ ຊ່ວຍໃນການຍ່ອຍ. ໂດຍ ຫຼັງຈາກນັ້ນເຮົາກໍກິນພວກໂປຣຕີນ ພວກໂປຣຕີນເນີ້ຍ ຈະເປັນເຫັດ ເປັນຖົ່ວ ເປັນໄຂ່ ເປັນປາ ເປັນອີ່ສັງກໍໄດ້ເນາະ. ໂດຍ ແລ້ວຖ້າເປັນຊີ້ນກໍຈະບໍ່ໃຫ້ຫຼາຍ ບໍ່ໃຫ້ຫຼາຍ ເນັ້ນໃຫ້ພວກທີ່ຍ່ອຍງ່າຍ. ຄຳວ່າຍ່ອຍງ່າຍນີ້ສຳຄັນເນາະ. ຖ້າວ່າພວກເຮົາຫາກບໍ່ເນັ້ນໂຕນີ້ ຈັກໜ້ອຍເຮົາໄປກິນພວກທີ່ຍ່ອຍຍາກ ແລ້ວມັນກໍຈະເຮັດໃຫ້ພວກເຮົາໄດ້ຮັບສິ່ງທີ່ບົ່ມເປັນພິດເນາະ. ໂອ້ ໂດຍ ສະນັ້ນແຫຼະ ໂຕນີ້ອາຫານທີ່ປຸງຜ່ານຄວາມຮ້ອນ ທີ່ເຮົາປຸງສຸກແລ້ວຫັ້ນນະ ຖ້າເຮົາແຕ່ງອາຫານເນາະ ບາງເທື່ອເຮົາກໍຈະເຮັດ ແຕ່ງຜັກໃສ່ກັບພວກໂປຣຕີນ ໂດຍ ເນາະ. ແລ້ວຖ້າວ່າພວກເຮົາແຕ່ງແລ້ວ ຄວນກິນພາຍໃນ 3 ຊົ່ວໂມງ. ໂດຍ ຖ້າວ່າເຮົາປະໄວ້ດົນເນາະ ແຕ່ງແຕ່ເຊົ້າແລ້ວມື້ແລງຍັງຄ່ອຍກິນ ອັນນີ້ກໍຄຸນນະພາບ ໂດຍ ຕົກແລ້ວ. ເພິ່ນເອີ້ນພະລັງຊີວິດ. ໂດຍ ພະລັງຊີວິດຈະມີໜ້ອຍແລ້ວ. ໂດຍ ແລ້ວຖ້າວ່າປະໄປດົນ ຍັງເຫຼືອແຕ່ຮ່າງ ຍັງເຫຼືອແຕ່ອັນນ່າ ເພິ່ນເອີ້ນນະ ອາຫານທີ່ເຫັນຮູບຮ່າງ ແຕ່ຄຸນນະພາບ ໂດຍ ຫາຍໄປແລ້ວເນາະ. ສະນັ້ນແຫຼະ ເວລາທີ່ເຮົາກິນອາຫານຕ້ອງແຕ່ງໃໝ່ໆ ແລ້ວກໍກິນສົດ ແລ້ວກໍແບບເຮັດຈັ່ງໃດໃຫ້ຮັບປະກັນໃຫ້ຄຸນນະພາບຂອງອາຫານຍັງຢູ່ ໂດຍ ເນາະ. ສະນັ້ນເນຍ ກິນຜັກໝາກໄມ້ກ່ອນ ກິນໂປຣຕີນກັບຜັກ ແລ້ວສຸດທ້າຍຍັງຄ່ອຍເອົາພວກແປ້ງມາ. ຖ້າວ່າກິນໃຫ້ຖືກເດ້ ໂດຍ ຖ້າວ່າໃຫ້ກິນໃຫ້ຖືກວິທີນະ ຄືຕົວຢ່າງນະ ເວລາເຮົາໄປຫວຽດເນາະ ໂດຍ ເວລາເພິ່ນຮັບແຂກ ອາຫານເພິ່ນກໍຈະມາ ອາຫານຄົບແລ້ວລຽບຮ້ອຍ ເຂົ້າກັບນ້ຳແກງຍັງຄ່ອຍມາຕາມຫຼັງ ແມ່ນບໍ່? ແມ່ນ. ແຕ່ວ່າແນວນັ້ນເນຍຖືກແລ້ວ ຖືກ ຖືກ ຖືກຫຼັກ. ແລ້ວເວລາທີ່ເຮົາກິນອາຫານທີ່ເປັນໂປຣຕີນ ບໍ່ໄປປະສົມກັບແປ້ງຫຼາຍນະ ໂດຍ ມັນຈະເຮັດໃຫ້ຄຸນນະພາບໃນການຍ່ອຍມັນດີກວ່າ. ສະນັ້ນນະ ຍັງມີຫຼັກການອັນໜຶ່ງທີ່ວ່າບໍ່ໃຫ້ກິນທາດແປ້ງ ຫຼື ເຂົ້າກັບຊີ້ນເນາະ ໃຫ້ກິນແຍກກັນ ກິນຊີ້ນກັບຜັກ ກິນເຂົ້າກັບຜັກຈັ່ງຊີ້ນະ. ອັນນີ້ຍ່ອຍດີກວ່າ. ໂດຍ ສະນັ້ນແຫຼະ ເວລາກິນເຮົາກໍພະຍາຍາມໃຫ້ມັນເປັນລະບົບຈັ່ງຊີ້ໄປເນາະ. ໂດຍ ແລ້ວເວລາຕໍ່ໄປ ໂດຍ ຈະເປັນເວລາຂອງມ້າມ. ມ້າມຈະເປັນຜູ້ເກັບພະລັງສຳລອງ. ສະນັ້ນແຫຼະ ຖ້າເຮົາກິນອາຫານທີ່ມີສານອາຫານ ມ້າມກໍຈະໄດ້ພະລັງງານ ໂດຍ ສຳລອງໄວ້ ເພື່ອຫຍັງ? ເພື່ອໄປຊ່ວຍນະ ໄປຊ່ວຍໃນລະບົບຕ່າງໆໃນຮ່າງກາຍຂອງເຮົານີ້ນະ. ເພາະວ່າ ຄືສົມມຸດວ່າ ເວລາທີ່ຫົວໃຈ ໂດຍ ຫົວໃຈເຮັດວຽກ ຫົວໃຈເຮັດວຽກ ຖ້າວ່າອາຫານເຊົ້າບໍ່ກິນ ຫົວໃຈຕ້ອງການພະລັງງານ ໂດຍ ກໍມາຂໍນຳມ້າມ. ໂອ້ ສະນັ້ນແຫຼະ ມ້າມກໍຈະແບ່ງໃຫ້ ແຕ່ວ່າອັນນັ້ນເຮັດປະຈຳບໍ່ໄດ້. ໂດຍ ສະນັ້ນແຫຼະ ອາຫານເຊົ້ານີ້ຕ້ອງໄດ້ກິນທຸກເຊົ້າ. ຖ້າວ່າເຮົາບໍ່ກິນອາຫານເຊົ້າ ມ້າມກໍ ພະລັງງານສຳລອງຂອງມ້າມກໍບົກລົງ ບົກລົງ ບົກລົງ ແລ້ວກໍເຮັດໃຫ້ເຮົາບໍ່ມີພະລັງງານ. ໂດຍ ຮ່າງກາຍກໍອ່ອນແອ. ຄືວ່າດັ່ງທີ່ອັນນັ້ນເນາະ ຖ້າວ່າເຮົາບໍ່ກິນອາຫານເຊົ້າ ບາງຄົນກໍຍັງວ່າ ເຈັບກະເພາະບໍ່ ໂດຍ ເປັນຢ່າງນັ້ນນີ້ເນາະ. ສ່ວນ ແມ່ນໆ ຫຼາຍດຽວນີ້ ຍ້ອນວ່າເກີດຈາກສາເຫດວ່າເຮົາ ເວລາທີ່ວ່າເຮົາກິນແລ້ວເຮົາບໍ່ໄດ້ກິນ. ໂດຍ ອັນນັ້ນກໍມີສ່ວນ ແຕ່ກ່ຽວກັບໂລກກະເພາະອາຫານນີ້ ໂດຍ ມັນຕິດພັນກັບຄວາມຄຽດ ຄວາມກັງວົນ. ອໍ ອັນນັ້ນມີອີ່ສັງເກາະ ມີຜົນແຮງກວ່າ ອໍ ທີ່ບໍ່ໄດ້ກິນເຂົ້າ. ອໍ ແຕ່ຖ້າເຮົາບໍ່ກິນເຂົ້າເຊົ້າເປັນປະຈຳ ເຊັ່ນເທົ່າໄປ ໂດຍ ອັນນັ້ນກໍຈະສົ່ງຜົນເຮັດໃຫ້ເຮົາມີບັນຫາເລື່ອງກະເພາະອາຫານ ເລື່ອງຫົວໃຈ ເຫັນບໍ່? ໂດຍ ມັນເປັນກະແສໄປເລີຍເດ້ ເລື່ອງມ້າມ ເລື່ອງຫົວໃຈ ເລື່ອງໄສ້ອ່ອນ ເຫັນບໍ່? ໂດຍ ລຳໄສ້ນ້ອຍ ລຳໄສ້ນ້ອຍຕ້ອງການສານອາຫານເພື່ອຈະໄປຜະລິດເລືອດເດ້. ໂດຍ ເຫັນບໍ່? ມັນຈະຕໍ່ກັນໄປເລີຍ. ອໍ ສະນັ້ນນະ ຖືວ່າເວລາຂອງລະບົບອາຫານນີ້ນະ ລະບົບທາງເດີນອາຫານນີ້ນະ ຊຶ່ງມີກະເພາະອາຫານ ແລະ ມ້າມນີ້ເປັນອະໄວຍະວະຫຼັກນີ້ນະ ໂດຍ ຖືວ່າເປັນເລື່ອງທີ່ສຳຄັນ ໂດຍ ເປັນການເລີ່ມຕົ້ນຂອງມື້ທີ່ເຮັດໃຫ້ພວກເຮົານີ້ຈະໄດ້ສານອາຫານ ແລ້ວເຮັດຈັ່ງໃດໃຫ້ພວກເຮົານີ້ມີພະລັງງານສຳລອງ ໂດຍ ເອົາມາໃຊ້ນີ້ນະ ພວກເຮົາກໍຈະຕ້ອງໄດ້ກິນອາຫານເຊົ້ານີ້ ເຫັນບໍ່? ໂດຍ ຫຼັງຈາກທີ່ພວກເຮົາຂັບພິດຂັບອີ່ສັງແລ້ວ ສຳລັບມ້າມນີ້ຈະເປັນຜູ້ຂັບພິດນະ ເປັນຜູ້ ໂດຍ ຄັນຊິເວົ້າລະ ສາມາດສະກັດກັ້ນແບັກທີເຣຍຕ່າງໆທີ່ເຂົ້າມາໃນຮ່າງກາຍໄດ້ເດ້. ໂດຍ ໂດຍ ສະນັ້ນລະມັນຕ້ອງມີພະລັງງານ ມ້າມນີ້ຈະເປັນຜູ້ເອົາຂັບເມັດເລືອດເສຍອອກນີ້ ມີໜ້າທີ່ໃນການຊ່ວຍໃນການຜະລິດນ້ຳບີໃຫ້ຖົງນ້ຳບີອີກເດ້. ໂອ້ ມ້າມນີ້ນະ ໂດຍ ມີໜ້າທີ່ຫຼາຍອັນ ຊຶ່ງຖືວ່າເປັນໂຕສຳຄັນເນາະ ສ້າງເມັດເລືອດຂາວເນາະ ແລ້ວກໍ ໂດຍ ເກັບເມັດເລືອດເສຍ ເຮັດໃຫ້ ເພິ່ນເອີ້ນວ່າອະນາໄມໃຫ້ເລືອດເຮົາສະອາດ. ໂດຍ ມ້າມນີ້ສຳຄັນ. ສະນັ້ນແຫຼະ ເວລາທີ່ອາຫານເຊົ້າຂອງກະເພາະ ເຮົາຕ້ອງປະຕິບັດໃຫ້ດີ ເພື່ອໃຫ້ສົ່ງຜົນຕໍ່ອະໄວຍະວະຕໍ່ໄປ. ໂດຍ ໂດຍ ທ່ານຜູ້ຊົມ ຜ່ານການສົນທະນາ ເວລາຂອງກະເພາະອາຫານ ແລະ ມ້າມນີ້ມີຄວາມສຳຄັນຫຼາຍ. ສະນັ້ນເຮົາຕ້ອງກິນອາຫານໃຫ້ຖືກເວລາ ດັ່ງທີ່ແມ່ຄຸນດີ ຈັນທະຈັກ ໄດ້ອະທິບາຍໄປນັ້ນ. ມາຮອດນີ້ຕ້ອງຂໍຂອບໃຈແມ່ຄຸນດີຫຼາຍໆ. ໂດຍ ຂອບໃຈທ່ານຜູ້ຊົມ. ທ່ານຜູ້ຊົມ ມາຮອດນີ້ພັກຮັບຊົມສິ່ງທີ່ໜ້າສົນໃຈຈາກທາງລາຍການກັນກ່ອນ ແລ້ວກັບເຂົ້າມາສູ່ໄລຍະຕໍ່ໄປ.